ຂຶ້ນຊື່ວ່າເດລະສານ ມັນກໍມີດີ ແລະ ມີຮ້າຍ. ບັດນີ້ຜືນແຜ່ນດິນນີ້ມີພຸດທະສາສະໜາແລ້ວ ເຈົ້າກໍຈົ່ງຢູ່ໃນພົບພູມຂອງເຈົ້າເຖີດ ປະມານນັ້ນແຫຼະ. ແລ້ວບັດນີ້ເຮົາຍັງບໍ່ເຂົ້າໃຈ ເຮົາຍັງໄປຮື້ຟື້ນ ຍັງໄປສ້າງຂຶ້ນມາເທີດທູນບູຊາອີກ. ນັກປາດບັນດິດ ພະເຈົ້າກະສັດໃນເມື່ອກ່ອນ ຄັນເພິ່ນວ່າພະຍານາກດີ ເພິ່ນບໍ່ຈຳເປັນຕ້ອງສ້າງພະທາດຫຼວງອັນຖົມຮູພະຍານາກດອກ. ເພິ່ນກໍເຫັນວ່າມັນບໍ່ດີຫັ້ນແຫຼະ ເພິ່ນຈຶ່ງສ້າງທັບຖົມນະ. ເຮົາມັນຍັງໄປຮື້ຟື້ນມັນຂຶ້ນມາຢູ່ເດ້. ຈິງຢູ່ເມື່ອກ່ອນ ຍ້ອນເຂົ້າໄປຫຼາຍພັນປີ ເພາະວ່າຫຼາຍເລື່ອງຫຼາຍນິທານເລົ່າ ພະຍານາກຈັ່ງຊັ້ນຈັ່ງຊີ້. ຂຶ້ນຊື່ວ່າເດລະສານ ມັນກໍມີດີມີຮ້າຍ ບໍ່ທ່ຽງແທ້ ບໍ່ແມ່ນສະລະນະອັນປະເສີດ ບໍ່ແມ່ນສະລະນະອັນສູງສຸດ. ບັດນີ້ຜືນແຜ່ນດິນລາວມີພຸດທະສາສະໜາແລ້ວ ເຈົ້າເປັນພະຍານາກກໍຈົ່ງຢູ່ໃນພົບພູມຂອງເຈົ້າເຖີດ. ຈຶ່ງສ້າງພະທາດຫຼວງມາໄວ້ໃຫ້ຄົນສັກກາລະບູຊາ ເອົາພຸດທະສາສະໜາມາປະດິດສະຖານໄວ້ໃນຜືນແຜ່ນດິນລາວ. ພະຍານາກບໍ່ຈຳເປັນອີກຕໍ່ໄປ. ນັ້ນແຫຼະ ເຂົ້າໃຈງ່າຍໆນະ. ໃນເມື່ອກ່ອນກໍຄົນກໍນັບຖືນະມັ້ງ ແຕ່ການນັບຖືມັນກໍ ຫ້ວຍ ມີການບວງສວງຫັ້ນແຫຼະ ຂອງອັນພະຍານາກເນາະ. ຈັກຊິບວງສວງຄົນ ຈັກຊິບວງສວງສັດແຫຼະ ມັນຢາກໄດ້ຫຍັງກໍຕ້ອງຕາມໃຈມັນແຫຼະ ວ່າຊັ້ນເຖາະ. ມັນຢາກກິນຄົນ ມັນກໍເອົາຄົນພຸ້ນແຫຼະໄປບູຊາ ເພາະວ່າບໍ່ທັນມີພະພຸດທະສາສະໜາ. ແຕ່ພໍມີພຸດທະສາສະໜາແລ້ວ ຂ້ອຍບໍ່ໄດ້ນັບຖືເຈົ້າອີກຕໍ່ໄປ ເຈົ້າກໍຈົ່ງຢູ່ໃນພົບພູມຂອງເຈົ້າ. ຈຶ່ງວ່າສ້າງພະທາດຫຼວງນັ້ນກວມເອົາໄວ້. ຄັນຕາມນິທານເລື່ອງເລົ່າທີ່ມັນເປັນຈິງ ເຈົ້າໄປຢູ່ໃນພົບພູມຂອງເຈົ້ານະມັນດີແລ້ວ. ຂ້ອຍບໍ່ຈຳເປັນຕ້ອງນັບຖື ເພາະຜືນແຜ່ນດິນລາວນີ້ມີພຸດທະສາສະໜາແລ້ວ. ຂ້ອຍເຄົາລົບບູຊາພະພຸດ ພະທຳ ພະສົງ ເປັນສະລະນະອັນສູງສຸດ ເປັນສະລະນະອັນປະເສີດ. ເຈົ້າໄປເຖີດ ໄປຢູ່ໃນບາດານ ຫຼື ອາກາດ ກໍເລື່ອງຂອງເຈົ້າ. ຂ້ອຍບໍ່ໄດ້ນັບຖືເຈົ້າ ເພາະເຈົ້າບໍ່ແມ່ນທີ່ເພິ່ງອັນສູງສຸດ. ນີ້ ແນວນັ້ນ. ບັດນີ້ເຮົາມາລຸ້ນລູກລຸ້ນຫຼານ ເພິ່ນຍັງຊິຮື້ຟື້ນພະຍານາກຂຶ້ນມາບູຊາ ມາບວງສວງອີກ. ໂອ້ຍ ຄັນວ່າພະຍານາກມາ ຫ້ວຍ ນາກ ບາງເທື່ອມັນກໍມານຳລົມ ເໝືອນວ່າຢູ່ໃນອາກາດກໍໄດ້, ບາງເທື່ອກໍມາກັບນ້ຳ ບັນດານໃຫ້ນ້ຳຖ້ວມ ບັນດານໃຫ້ພືດພັນຍາຫານພັງພິນາດ. ພະຍານາກຕື່ນ ພະຍານາກມາ ເຂົາເອີ້ນມັນມາ ເຂົາຫຼັບໄຫຼຢູ່ໃນມິຕິຂອງເຂົາດີແຫຼະ. ແຕ່ເຮົາຍັງໄປບວງສວງບູຊາ ເອົາມາທຳລາຍບໍ ຫຼືເອົາມາເພື່ອ